ຕົ້ນພ້າວແມ່ນຕົ້ນໄມ້ໃນສາຍພັນດຽວກັນກັບຕົ້ນຕານ. ມັນມີຄວາມສູງເຖິງ 30 ແມັດ, ກ້ານຂອງມັນຍາວ 4 ຫາ 6 ແມັດ, ສ່ວນໃບແມ່ນ 60 ຫາ 90 ຊັງຕີແມັດ. ຕົ້ນພ້າວມີລຳຕົ້ນກົມ, ສີຂີ້ເທົ່າ, ສູງສະຫງ່າ. ມັນເປັນໝາກ 30 ເຖິງ 50 ໜ່ວຍຕໍ່ປີ. ໜ່ວຍໝາກພ້າວປະກອບມີສາມຊັ້ນຄື ເປືອກ, ກະໂປະ ແລະ ນວນ, ພ້ອມທັງຜົ້ງທາງໃນທີ່ເປັນບ່ອນບັນຈຸນ້ຳຂອງມັນເອົາໄວ້. ກາບໝາກພ້າວເປັນແຫຼ່ງສີທຳມະຊາດ, ເຊິ່ງຊ່າງຍ້ອມສີນຳເອົາມັນມາຍ້ອມສີນ້ຳຕານອົມບົວ ແລະ ສີແດງຊ້ຳ. ໃນຟິມນີ້ຈະໄດ້ມີການແນະນຳການຍ້ອມດ້ວຍກາບໝາກພ້າວກັບສານຈັບສີສອງຊະນິດ. ສູດສຳລັບຍ້ອມໄໝ 1 ກິໂລ ຕ້ອງການດັ່ງນີ້: ໜຶ່ງ, ນ້ຳດ່າງທາດເຫຼັກ 30 ມິລລີລິດ ຫຼື ຫີນສົ້ມ 50 ກຣາມ. ສອງ, ເສັ້ນໄໝ 1 ກິໂລ. ສາມ, ກາບພ້າວສົດ 10 ກິໂລ. ແລະ ນອກນັ້ນຍັງຕ້ອງການນ້ຳສະອາດ 50 ລິດ ສຳລັບການຕົ້ມສະກັດສີ ເພື່ອຍ້ອມໄໝຕໍ່ 1 ກິໂລ ແລະ ອີກຈຳນວນຫຼາຍພໍສົມຄວນ ເພື່ອໃຊ້ໃນການກະກຽມ ແລະ ທຳຄວາມສະອາດເສັ້ນໄໝ. ອຸປະກອນທີ່ຕ້ອງການມີດັ່ງນີ້: ໜຶ່ງ, ໝໍ້ສະແຕນເລດ ສອງເຖິງສາມໜ່ວຍ. ສອງ, ມີດ ຫຼື ພ້າ. ສາມ, ບ່ວງ. ສີ່, ເຊືອກ. ຫ້າ, ຜ້າຝ້າຍນ້ຳເຂົ້າ. ເມື່ອວັດຖຸດິບ ແລະ ອຸປະກອນຖືກກະກຽມຮຽບຮ້ອຍແລ້ວ, ກໍສາມາດດຳເນີນການຕົ້ມສະກັດສີໄດ້. ຂັ້ນຕອນທີໜຶ່ງ ແມ່ນການສັບກາບໝາກພ້າວອອກເປັນຕ່ອນນ້ອຍໆ ເພື່ອເວລາຕົ້ມຈະສາມາດສະກັດເອົາຄວາມເຂັ້ມຂຸ້ນຂອງທາດສີທຳມະຊາດອອກມາໄດ້ຢ່າງເຕັມທີ່. ຂັ້ນຕອນທີສອງ ນຳເອົາກາບທີ່ສັບເປັນຕ່ອນນ້ອຍແລ້ວນັ້ນລົງໃສ່ໝໍ້ ແລ້ວເອົານ້ຳ 25 ລິດຕື່ມໃສ່. ການນຳໃຊ້ໝໍ້ສະແຕນເລດແມ່ນດີທີ່ສຸດ ເພາະມັນຈະບໍ່ມີປະຕິກິລິຍາທາງເຄມີກັບທາດສີ. ກາບໝາກພ້າວຈະຖືກຕົ້ມຢ່າງໜ້ອຍ 30 ນາທີ ເພື່ອສະກັດເອົາທາດສີຄັ້ງທີໜຶ່ງ. ຫຼັງຈາກຕົ້ມຄັ້ງທີໜຶ່ງແລ້ວ, ນຳເອົາຊາມ ຫຼື ໝໍ້ມາວາງ ແລະ ເອົາຜ້າຝ້າຍນ້ຳເຂົ້າສະອາດປົກປາກຂອງມັນ ເພື່ອທຳການຕອງເອົານ້ຳສີ. ຍົກໝໍ້ອອກຈາກເຕົາ, ຖອກນ້ຳຕົ້ມຕອງຜ່ານຜ້າ ແລະ ເກັບໄວ້ໃນໝໍ້ ແລະ ເທນ້ຳອີກ 25 ລິດ ລົງໃນໝໍ້ກາບໝາກພ້າວເກົ່າທີ່ຕົ້ມໄປແລ້ວນັ້ນ. ຕົ້ມອີກ 30 ນາທີ ເພື່ອເປັນການສະກັດສີຄັ້ງທີສອງ. ເຮັດແບບນີ້ກໍເພື່ອຮັບປະກັນວ່າທາດສີທີ່ມີຢູ່ໃນກາບຖືກດຶງອອກມາໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະຫຼາຍໄດ້. ເມື່ອຕົ້ມສຳເລັດອີກເທື່ອໜຶ່ງ, ຕ້ອງໄດ້ມີການຕອງເອົານ້ຳສີເປັນຄັ້ງທີສອງ ແລະ ຮວມກັນໄວ້ກັບນ້ຳສີທີ່ຕອງແລ້ວຄັ້ງທີໜຶ່ງ ແລະ ບັດນີ້ກໍໄດ້ນ້ຳສີຈາກທຳມະຊາດທີ່ພ້ອມແລ້ວສຳລັບການຍ້ອມ. ໃນຂະບວນການຍ້ອມ, ຂັ້ນຕອນທີໜຶ່ງ, ຊ່າງຍ້ອມສີຈະເລີ່ມດ້ວຍການມັດປອຍໄໝດ້ວຍເຊືອກແບບຫຼົມໆ ເພື່ອໃຫ້ເສັ້ນໄໝສາມາດເຄື່ອນເໜັງ ແລະ ຊຶມຊັບເອົານ້ຳໄດ້ຢ່າງສະດວກ. ເຊືອກຈະຊ່ວຍຮັກສາໂຕ່ງຂອງປອຍໄໝບໍ່ໃຫ້ຫຍຸ້ງ. ຫຼັງຈາກມັດປອຍໄໝແລ້ວ, ນຳມັນໄປແຊ່ນ້ຳປະໄວ້ປະມານ 30 ນາທີ ກ່ອນຈະເອົາອອກມາບິດນ້ຳອອກ ແລະ ຖົກໃຫ້ໝາດນ້ຳ. ການແຊ່ເສັ້ນໃຍກ່ອນການຍ້ອມ ແມ່ນເພື່ອທຳຄວາມສະອາດຄາບມັນ ແລະ ສິ່ງປົນເປື້ອນອື່ນໆ, ເຊິ່ງຈະຊ່ວຍເຮັດໃຫ້ເສັ້ນໃຍພ້ອມທີ່ຈະດູດຊຶມເອົານ້ຳຍ້ອມເຂົ້າໄປໃນຕົວມັນໄດ້ດີຂຶ້ນ. ການຍ້ອມດ້ວຍກາບໝາກພ້າວ ແມ່ນຈະຕ້ອງໄດ້ໃຊ້ວິທີການຍ້ອມຮ້ອນ, ເຊິ່ງມັນຕ້ອງການອຸນຫະພູມສູງຈາກການຕົ້ມ ເພື່ອຊ່ວຍໃຫ້ເສັ້ນໃຍສາມາດດູດຊຶມເອົາທາດສີໄດ້ດີກວ່າ ແລະ ຕິດທົນນານກວ່າ. ນຳເອົາໄໝທີ່ໝາດນ້ຳນັ້ນລົງໄປຈຸ່ມໃນໝໍ້ນ້ຳຍ້ອມ ແລະ ຕ້ອງເຮັດໃຫ້ເສັ້ນໄໝສາມາດອາບນ້ຳສີໄດ້ເວລາດຽວກັນໄດ້ເທົ່າໃດຍິ່ງດີ. ນີ້ກໍເພື່ອຮັບປະກັນໃຫ້ເສັ້ນໃຍສາມາດດູດຊຶມເອົາສີໄດ້ເທົ່າທຽມກັນ, ຈຶ່ງຈະໄດ້ໄໝຍ້ອມທີ່ມີສີງົດງາມສະໝ່ຳສະເໝີ. ຕົ້ມໄໝໃນນ້ຳຍ້ອມກາບໝາກພ້າວ 30 ນາທີ. ໃນເວລາຕົ້ມ ຕ້ອງໄດ້ມີການຄວບຄຸມອຸນຫະພູມບໍ່ໃຫ້ຟົດແຮງເກີນໄປ, ເພາະຈະເຮັດໃຫ້ໄໝຫຍຸ້ງພັນກັນ. ຊ່າງຍ້ອມສີຄວນໝັ່ນສັງເກດເບິ່ງເສັ້ນໄໝ ເພື່ອບໍ່ໃຫ້ສ່ວນໃດໜຶ່ງຟູຢູ່ໜ້ານ້ຳ, ເພາະຈະເຮັດໃຫ້ໄໝດ່າງ. ເມື່ອຕົ້ມແລ້ວ, ນຳເອົາປອຍໄໝອອກຈາກໝໍ້ ແລະ ເອົາໄປລ້າງໃນນ້ຳສະອາດ, ໄລ່ຫຼາຍໆນ້ຳ, ເຮັດ ຮັດຊ້ຳໄປມາ ຈົນກວ່າສັງເກດເຫັນວ່າ ນ້ຳທີ່ໃຊ້ນັ້ນໃສດີ ຈຶ່ງຢຸດເຊົາ. ຂັ້ນຕອນທີສາມ ແມ່ນຂັ້ນຕອນການໃຊ້ສານຈັບສີ, ເຊິ່ງໃນຟິມນີ້ຈະສາທິດໃຫ້ເຫັນການນຳໃຊ້ດັ່ງທາດເຫຼັກ ແລະ ສານຫີນສົ້ມ. ຊາມທີໜຶ່ງ ໃຊ້ສານຫີນສົ້ມ. ສູດສຳລັບແຊ່ໄໝ 1 ກິໂລ ແມ່ນນ້ຳ 24 ລິດ ປະສົມກັບຫີນສົ້ມ 50 ກຣາມ, ຄົນໃນນ້ຳໃຫ້ລະລາຍດີ. ຊາມທີສອງ ໃຊ້ນ້ຳດັ່ງທາດເຫຼັກ. ສູດສຳລັບການແຊ່ໄໝ 1 ກິໂລ ແມ່ນນ້ຳ 24 ລິດ ປະສົມກັບນ້ຳດັ່ງທາດເຫຼັກ 30 ມິລລິລິດ. ສາມາດເບິ່ງວິທີການເຮັດນ້ຳດັ່ງທາດເຫຼັກໄດ້ໃນວິດີໂອແນະນຳສານຈັບສີ. ເມື່ອກະກຽມນ້ຳປະສົມທາດເຫຼັກ ແລະ ຫີນສົ້ມໄດ້ແລ້ວ, ກໍນຳເອົາເສັ້ນໄໝລົງແຊ່ໂດຍບໍ່ຕ້ອງຕົ້ມ ແລະ ປະໄວ້ 20 ນາທີ. ການແຊ່ນ້ຳທາດເຫຼັກ ແລະ ສານຫີນສົ້ມນີ້ແມ່ນເພື່ອກຳນົດສີ. ຈະສັງເກດເຫັນວ່າ ໄໝທີ່ແຊ່ໃນຊາມທີ່ມີສານຫີນສົ້ມ ຈະມີສີອ່ອນກວ່າໄໝທີ່ແຊ່ໃນຊາມທີ່ມີນ້ຳດັ່ງທາດເຫຼັກ. ແຕ່ສານຈັບສີທັງສອງຈະຊ່ວຍເຮັດໃຫ້ສີຕິດທົນນານ, ບໍ່ຕົກສີງ່າຍ. ຫຼັງຈາກແຊ່ແລ້ວ, ນຳໄໝໄປໄລ່ນ້ຳໃຫ້ດີ. ການຍ້ອມດ້ວຍກາບໝາກພ້າວ ແມ່ນຕ້ອງການການຕົ້ມສອງຮອບ. ນຳເອົາໄໝກັບລົງໄປໃນໝໍ້ນ້ຳຍ້ອມເກົ່າເປັນຄັ້ງທີສອງ ແລະ ຕົ້ມອີກ 30 ນາທີ. ເມື່ອຕົ້ມແລ້ວ, ໄລ່ນ້ຳອີກຫຼາຍໆຄັ້ງ. ເຮັດແບບນີ້ຈົນກວ່າບໍ່ມີສີຕົກອອກມາຈາກໄໝ ແລະ ສັງເກດເຫັນນ້ຳໃສດີ. ຫຼັງຈາກໄລ່ດີແລ້ວ, ຫ້ອຍປອຍໄໝໃສ່ສ້າວ, ທົກ ແລະ ຕາກໃນຮົ່ມບ່ອນທີ່ມີລົມລ່ວງດີ.